ບໍ່ມີຜູ້ໃດຫ້າມ. ຊື້ເບັດມາເຊັດບໍ່ຍາມພັກ. ຍາມພັກຍາມຜ່ອນກໍຊື້ເບັດ ບໍ່ມີໃຜວ່າຫຍັງໃຫ້. ຊີວິດຄົນເຮົາມັນແນວນີ້ລະ ຫາແຕ່ເງິນຫຼາຍກໍບໍ່ໄດ້ ໄປຫຼິ້ນໄປທ່ຽວແດ່ ທ່ຽວຫຼາຍກໍບໍ່ໄດ້ ກໍເບິດເງິນຫຼາຍ. ກິນຄືກັນ ກິນຫຼາຍກໍເບິດເງິນຫຼາຍ. ມີສວນສະໜຸກຢູ່ຫວາ? ເອີ. ໂອ້ ມີແຕ່ໃນຈີນມັນລົງຂະໜາດໃດວະ? 300,000 ຄົນໜຶ່ງນະ ເຂົ້າໄປທ່ຽວ ຄົນລະ 300,000 ສະໜຸກຂະໜາດ ຄົນລະ 300,000 ເດ້. ເປີດທີແລກ ໂອ້ໂທ້ ຕາມົນກໍມາເດ້. ເຂົາເປີດຟຣີລະເວີຍ ເອົາລະບໍ່ຄົນນະ. ເປີດໄດ້ຈັກປີລະ? ປີສອງປີມານີ້ເນາະ. ຕາມົນແປັບໂລດນະ ເຮັດນຳເຂົາພຸ້ນແລ້ວ.